ໝູ່ບ້ານນີ້ແມ່ນຢູ່ທີ່ເມືອງອັດສະພອນນະທຸກຄົນ ຫຼືວ່າບ້ານຊຸບເຊ ຢູ່ໃກ້ໆຕິດກັບຊາຍແດນບ້ານປ່າພັງເນົາ. ພາຢູ່ເຮືອນນີ້ໂລດໄດ໋ ພາຢູ່ເຮືອນນີ້ເລີຍ. ໂອ້ ເຮັດກ້າວບໍ່ຄາດຄິດເນາະ. ເອົາ ລູກກະສອງຄົນ ທັງແມ່ເຖົ້າແດ່ ລູກນະຢູ່ນຳລາວນະສອງຄົນແດ່ ແມ່ເຖົ້າແດ່. ນີ້ນະທຸກຄົນ ນີ້ເຮືອນລາວນະ ໂອ້ຍ ລາວກໍຢູ່ກັບລູກສອງຄົນນະ. ກາບທັກທາຍສະບາຍດີ ແລ້ວກໍສະຫວັດດີ FC ມື້ນີ້ບ່າວໂດ່ງຈະເດີນທາງໄປທີ່ບ້ານສົບເຊນະທຸກຄົນ ໄປຕິດຕາມເບິ່ງວິຖີຊີວິດທາງເຜົ່າບະລູເນາະ ເປັນຊົນເຜົ່າບະລູນະທຸກຄົນນະ ເພາະວ່າບ້ານນີ້ກໍຢູ່ໃກ້ກັບບ້ານປ່າພັງເນົາເດ້. ຕອນນີ້ນະເຮົາຢູ່ລະຫວ່າງຊາຍແດນເມືອງອາດສະພອນກັບເມືອງວິລະບູລີນະທຸກຄົນນະ. ນີ້ ອັນນີ້ແມ່ນເປັນເຊນ້ອຍເດ້ທຸກຄົນ. ມັນຈະໄຫຼລົງສູ່ເຊບາຍ ເຊບາຍໄຫຼລົງສູ່ເຊນ້ອຍນະທຸກຄົນນະ. ທາງນັ້ນນະເປັນໝູ່ບ້ານປ່າພັງເນົານະ ເປັນຊາຍແດນລະຫວ່າງເມືອງວິລະບູລີກັບເມືອງອາດສະພອນນະທຸກຄົນ. ທາງນີ້ກໍຈະເປັນບ້ານຈຸບເຊ ບ້ານຈຸບເຊນີ້ກໍແມ່ນຢູ່ທີ່ເມືອງອາດສະພອນນະທຸກຄົນນະ. ອັນນີ້ກໍຈະເປັນແມ່ນ້ຳລຳເຊທີ່ວ່າດຳລົງຊີວິດເຂົາເຈົ້ານະ. ທາງນີ້ລະແມ່ນເປັນເຊບາຍເດ້ ແລ້ວກໍມັນຈະໄຫຼລົງໄປສູ່ເຊນ້ອຍພຸ້ນນະທຸກຄົນເອີຍ. ເປັນສາຍນ້ຳທີ່ວ່າດຳລົງຊີວິດ ໃຊ້ຈ່າຍ. ດຽວໄປຕິດຕາມຮັບຊົມເບິ່ງບັນຍາກາດນະທຸກຄົນ. ອີກຈັກໜ້ອຍເຮົາຈະເດີນທາງໄປທີ່ໝູ່ບ້ານເຂົາເຈົ້ານະ. ພຸ້ນຢູ່ທາງນັ້ນນະ ເດັກນ້ອຍເຂົາແກ່ງເບັດຢູ່ນະທຸກຄົນ ຫາປູຫາປາສະດວກສະບາຍໄດ໋ ມັນມີແມ່ນ້ຳລຳເຊນະ. ນີ້ກໍຈະເປັນທົ່ງນາທີ່ທາງບ້ານເຂົາເຈົ້າເຮັດ. ອັນນີ້ເປັນ ຟາກນີ້ເປັນບ້ານຈຸບເຊແລ້ວໄດ໋ທຸກຄົນ. ເສັ້ນທາງນີ້ກໍເປັນເສັ້ນທາງເລກ 10 ນະທຸກຄົນນະ ເປັນເສັ້ນທາງເລກ 10 ທີ່ວ່າມຸ່ງໜ້າໄປຊອດເຊໂນພຸ້ນແຫຼະ. ເສັ້ນທາງນີ້ກໍຈະມຸ່ງໜ້າໄປຫາເຊໂນ ແລ້ວກໍເມືອງວິລະບູລີ ຫຼືວ່າເມືອງອາດສະພອນເນາະທຸກຄົນ. ກະເສັ້ນທາງນີ້ຖືວ່າຍາວໄກນະ ເດີນທາງນີ້ປະມານ 150 ຫຼືວ່າ 160 ກິໂລ ຈັ່ງຮອດຈຸດສຸມເມືອງວັງ ຫຼືວ່າເມືອງວັງອາງຄຳນະທຸກຄົນ. ຜູ້ສາວ ຜູ້ສາວ ໂຕ ພຸ້ນ ໄວຂະໜາດທຸກຄົນເອີຍ. ເຂົາໜ້າຈະມາແຕ່ຈຸດສຸມແລ້ວນະ. ນີ້ແມ່ນເປັນບ້ານຊຸບເຊນະທຸກຄົນ. ອັນນີ້ແມ່ນເປັນເຮືອນໄຟເຂົາໄດ໋ນີ້ ເຮືອນໄຟຫຼືວ່າເຮືອນໂຄ ຟືນເຕັມທີ່ລ້າງເລີຍນະທຸກຄົນເອີຍ. ນີ້ ບ້ານນີ້ແມ່ນໄດ້ໄຟຟ້າແລ້ວໄດ໋ ຟືນເຂົາເຕັມທີ່ລ້າງເລີຍນະທຸກຄົນ. ອັນນີ້ເປັນເຮືອນໂຄນະ ມີຕົ້ນມະມ່ວງພ້ອມ ແລ້ວກະສວນເຂົາເຈົ້ານັ້ນທຸກຄົນ. ທີນີ້ເປັນສັດລ້ຽງເປັດ ລ້ຽງເປັດ ລ້ຽງໄກ່ໄປ ໝູ່ບ້ານເຮົານະທຸກຄົນນະ. ອັນນີ້ເປັນສັດລ້ຽງນີ້ ເຂົາເຈົ້າລ້ຽງໄວ້ນະທຸກຄົນນະ ເຂົາເຈົ້າລ້ຽງໄວ້ ຄວາຍນີ້ ຄວາຍຕູ້ ຄວາຍແມ່ເດ້ ສອງແມ່ລູກ ໂຕບັກໃຫຍ່ນະທຸກຄົນ. ຄວາຍຕູ້ ເປັນຄວາຍຕູ້ໄດ໋. ຂາຍກະ ໂອ້ ຖືວ່າໄດ້ຫຼາຍລ້ານເຕີບໄດ໋ຊ່ຳນີ້ນະ. ນີ້ສວນຜັກສວນໂຄເຂົາ. ມາມື້ນີ້ກະຝົນມັນຈະຕົກນະທຸກຄົນ ຍິບໆໆໆຢູ່. ຝົນມັນຍິບມາຢູ່ດຽວນີ້ນະ. ອັນນີ້ເປັນບ້ານຊຸບເຊ ເປັນໝູ່ບ້ານຊົນເຜົ່າບະລູນະ ບະລູຜູ້ໄທຢູ່ປະປົນດຽວໄປ. ຟາກທາງນັ້ນກໍຈະເປັນເຮືອນເກົ່າແກ່ ເຮືອນໄມ້ ແລ້ວກະເຮືອນອ້ອມຝາໄມ້ເຮ. ດຽວເຮົາຈະເລາະບັນຍາກາດເບິ່ງໄປເລື້ອຍໆນະທຸກຄົນນະ. ໂອ້ ສະບາຍດີ ເອັດເພີເລີເກີໝູບໍ່? ແມ່ນ. ໂອ້ ເນາະ ເກີໝູທຸກຄົນ. ພຸ້ນໝູລາວ ໂອ້ຍ ມີກ້າເຮົາເຄີໄດ້ ຢ້ານມັນໄປ. ໂອ້ຍ ມັນມີໄປດອກ ມີໄປເນາະ. ມາແຕ່ໄຮ່ແຕ່ນາ ແລ້ວກໍມາເກີໝູເນາະ ເກີເປັດເກີໄກ່. ດຳນາແລ້ວບໍ່? ຍັງ ຍັງເນາະ. ເບິ່ງເນາະ ເຮືອນລາວນະ. ນີ້ເຮືອນໄຟບໍ່ນີ້ນະ? ແມ່ນລະ. ໂອ້ ເຮືອນເຈົ້າບໍ່? ແມ່ນ. ເຈົ້າຊື່ແນວເລີ? ຊື່ເດືອນ. ເດືອນ. ໄດ້ລູກຈັກຄົນແຫຼະ? ສີ່. ສີ່. ຜູ້ຍິງສອງ ຜູ້ຊາຍສອງ. ເອົາ ໃຜຊິເລີ? ອັນນີ້ເດ້. ນີ້ບໍ່ ຍັງນ້ອຍຢູ່ເນາະ. ເອົາ ເອົາ ຜູ້ເອີຍເຊີ ຜູ້ເອີຍໄດ້ຜົວແລ້ວ. ລູກຊາຍບໍ່ນີ້? ແມ່ນລະ. ລູກຊາຍກົກບໍ່? ວ່າກົກກໍບໍ່ແມ່ນແຫຼະ ເອື້ອຍພຸ້ນແຫຼະກົກ. ນັ້ນເນາະ ລາວກຳລັງເກືອໝູຢູ່ນະທຸກຄົນ. ໝູລາວສອງໂຕແມ່ນໝົດບໍ່? ແມ່ນ ແມ່ນໝົດສອງເນາະ. ເອົາ ຂອບໃຈເດີ ດຽວຫາຖ່າຍເບິ່ງເຮືອນກ່ອນ. ເບິ່ງເຮືອນຊານກໍດີ. ໂອ້ ເນາະທຸກຄົນນະ ເຮືອນລາວ ເບິ່ງລະ. ອັນນີ້ມັນບໍ່ໄດ້ໂຫບໍ່ຍາມຝົນນະ? ມີໂຫ ມີໂຫເນາະ. ເອົາ ເຮືອນເຈົ້າຍັງບໍ່ໄດ້ໄຟຟ້າບໍ່? ຮະ? ໄຟຟ້າຍັງບໍ່ໄດ້ບໍ່ນີ້ນະ? ຍັງບໍ່ໄດ້ບໍ່? ຍັງມີ ໄດ້ນະ ໄຟຟ້ານະ. ໄດ້ແລ້ວເນາະ. ໄດ້ໄຟຟ້າ. ໂອ້ ດຽວເບິ່ງເຮືອນລາວກ່ອນທຸກຄົນ ນີ້ນະ ເຮືອນລາວນະ ປາດໂທ້ ອັນນີ້ເປັນຊານນະທຸກຄົນ ເປັນຊານນະທຸກຄົນ. ແຕ່ເກົ່າລາວມຸງອັນນັ້ນເດ້ ມຸງຫຍ້າເດ້. ແມ່ນ. ມຸງຫຍ້າຄາ ແລ້ວມັນເດາະເນາະ ມັນເດາະໝົດແຫຼະ. ມັນເດາະແລ້ວກໍເລີຍ ທັງແປ້ນປູພື້ນນີ້ກໍເດາະໄປນຳ ນ້ຳຝົນຖືກເດ້ ເພາະວ່າໄມ່ໄດ້ມຸງໃໝ່ອີກ. ຄັນມຸງໃໝ່ອີກກໍມັນກໍຄັກຢູ່ເດ້ທຸກຄົນ. ໂທ້ ທຸກຄົນ ເນາະ. ເອົາ ໄມ່ໄດ້ຜົວແລ້ວແນວນີ້ແຫຼະ. ເຈົ້າໄມ່ໄດ້ຜົວບໍ່? ຜົວເຮົາເສຍແລ້ວໄດ໋. ເສຍຈັກປີແລ້ວ? 3 ປີແລ້ວແຫຼະ. 3 ປີແລ້ວ. ເອົາ ຄືລູກຄືຍັງນ້ອຍຢູ່ຊະ? ອ້າວ ກໍນ້ອຍແລ້ວ ເສຍແຕ່ມື້ຍັງນ້ອຍ ຄື 3 ປີແລ້ວ. ລູກເຂົາວ່າ ເລີດສະບັດ ຜ້າແປນະເດ້. ຮະ? ຜ້າແປ. ຜ້າ ນະໂຫນີ້ໂລດແຫຼະ. ຫື? ມັນນະໂຫນີ້ແຫຼະ ມັນຜ່າແຕ່ພຸ້ນ ຜ່າກົກງິ້ວແຕ່ພຸ້ນ ແຕ່ທົ່ງນາພຸ້ນ. ເອົ້າ ຜ່າແຕ່ພຸ້ນຄືຮອດພີ້? ຈັກແຫຼະ ມັນຖືກ ໂອ້ ສາມ ວ່າເປັນຕາງຶດແທ້. ອ້າວ ກົກງິ້ວແຕ່ພຸ້ນນະ ອັນນັ້ນເລີຍ ຕາຍ. ຜ່ານະ ຜ່າຢູ່ເຮືອນນີ້ໂລດໄດ໋. ຜ່າຢູ່ເຮືອນນີ້ເລີຍ. ໂອ້ ເຮັດກ້າວບໍ່ຄາດຄິດເນາະ. ເອົ້າ ລູກກະສອງຄົນ ທັງແມ່ເຖົ້າແດ່ ລູກນະຢູ່ນຳລາວນະສອງຄົນແດ່ ແມ່ເຖົ້າແດ່ ແຕ່ຜູ້ນ້ອຍນັ້ນຢູ່ນຳຂ້ອຍ. ແຕ່ບໍ່ໄດ້ເປັນຫຍັງບໍ່? ແມ່ເຖົ້ານັ້ນເຈັບຂ້າງໜຶ່ງ. ແມ່ເຖົ້ານັ້ນ ຟື້ນມາຢູ່ບໍ່ເດນະ? ຟື້ນແມ່ເຖົ້ານັ້ນ ລູກເຂີຍຊິໄປເລີຍ. ໂອ້ ຢູ່ບໍ່ໂຕເຮີ ເຊີຢູ່ບໍ່ໂຕນັ້ນເລີຍນະ. ເນາະ ເຮືອນລາວນະທຸກຄົນ. ລາວຢ້ານບໍ່ ລາວອາຍໄປຈັງ. ເບິ່ງເຮືອນລາວນະທຸກຄົນ. ໂອ້ຍນະ ອັນນັ້ນບໍ່ຈະມ້າງບໍ່ເດນີ້? ມັນບໍ່ມີໃຜເຮັດເດ້ ບໍ່ມີໃຜເຮັດ ບໍ່ມີຜູ້ຊາຍ ບໍ່ມີຜົວ. ເຮືອນອັນນ່າ ແມ່ໝ້າຍກໍແບບນີ້ແຫຼະທຸກຄົນເອີຍ ເຮືອນແມ່ໝ້າຍ ສອງຄົນ. ແມ່ໝ້າຍ ນີ້ນະທຸກຄົນ ນີ້ເຮືອນລາວນະ. ໂອ້ຍ ລາວກໍຢູ່ກັບລູກສອງຄົນນະທຸກຄົນນະ. ລາວມີລູກສາວຄົນໜຶ່ງ ແຕ່ວ່າເອົາຜົວແລ້ວ ແລ້ວກໍໄປຢູ່ເຮືອນຜົວ ລາວກໍເລີຍຢູ່ກັບລູກນ້ອຍສອງຄົນນະທຸກຄົນນະ. ອັນນະ ໂຕ ທຸກຄົນນະ ກະເປັນຕາອີ່ຕົນລາວຢູ່ໃດ໋. ແຕ່ເຮົາກະ ມື້ນີ້ກະບໍ່ໄດ້ຕັ້ງໃຈມາ ອັນນ່າ ຫາຊອຍຄົນ ເຮົາກະມາຫາຖ່າຍບັນຍາກາດ ກະເລີຍມາເຫັນເຮືອນຊານລານແປ້ນເຂົາເຈົ້າເນາະ. ກະຖືວ່າ ແຮງນະ ຂອບໃຈເດີ ຂອບໃຈລະລະ ຫາເປັນໃຫ້ຂອບໃຈ ຢ້ານເນາະ ເດີ ຢ້ານ ໂອ້ຍ ໂອ້ຍ ເອົາ ໄຫ້ແຫຼະ ຢ່າໄຫ້ ຢ່າໄຫ້ ບໍ່ໄດ້ເປັນອ້າຍບໍ່ ສອງຄົນ ອ້າຍບໍ່ ເຈົ້ານະ ຍັງສອງຄົນເນາະ ຜ້າ ພີ່ນ້ອງເອີຍ ຊາຍສອງ ຜູ້ຍິງສອງ ກາບໍ່ຄາດຄິດນີ້ກໍໂຕເຮີນແລ້ວເນາະ. ຜູ້ຍິງໄປຊິເດີ ຜູ້ຍິງຜູ້ໜຶ່ງ ຜູ້ຍິງໄປຊິ ຜູ້ເອີຍນະ ຜູ້ເອີຍຢູ່ພຸ້ນ ແລ້ວກໍຜູ້ໜຶ່ງອີກເດ້ ຜູ້ໜຶ່ງຢູ່ແຕ່ນາພຸ້ນແຫຼະ. ໄປນາເນາະ ລູກສາວກົກບໍ່ ສີ່ ສີ່ຄົນລວມໝົດນະ. ເຈົ້າແບກພາລະຜູ້ດຽວເລີຍ. ໂອ້ ຜູ້ຊາຍສອງ ຜູ້ຍິງສອງ. ຍັງບໍ່ທັນເອົາຜົວບໍ່ລູກສາວ? ເອົາແລ້ວ ເອົາແລ້ວ. ເອົາຜູ້ໜຶ່ງ ເອົາແລ້ວເມືອເຮືອນຜົວບໍ່ບ້ານເຮົາ? ບໍ່ໄດ້ເມືອແລ້ວ ຢູ່ພີ້. ເກົ່ານະເມືອແລ້ວ ເມືອແລ້ວ ເຂົາມາຢູ່ແຕ່ພີ້ອີກ ບຸກບືນຜູ້ດຽວເນາະ ຍາກເນາະ ເຮັດຫຍັງ ແມ່ຜູ້ເຮັດໄຮ່ເຮັດນາເນາະ. ກໍເລີຍມາຢູ່ນຳແມ່ທຸກຄົນເລີຍ. ແມ່ກໍ ເປັນແນວນັ້ນເລີຍ ແມ່ຮ້າງນາງໝ້າຍເຮົານະ ທຸກຍາກ. ເອົາ ເນາະຫຼານເນາະ. ເອົາ ຂອບໃຈຫຼາຍໆ ກະຝົນຕົກພ້ອມນະທຸກຄົນ ຝົນກະລິນຢູ່. ອັນນີ້ແມ່ນເຂົາກຳລັງ ອັນນ່າ ເຮັດເຮືອນຄົວບໍ່ນີ້? ໂຕ ທຸກຄົນເອີຍ ນີ້ ນີ້ ກຳລັງ ອັນນ່າ ເຮັດເຮືອນຄົວມຸງຫຍ້າ. ໂອ້ ມຸງຫຍ້າເລີຍໄດ໋ທຸກຄົນເອີຍ. ເພາະວ່າເຮືອນແຖວນີ້ນະ ເຂົາເຈົ້າມັກ ອັນນ່າ ເຮັດຝາໄມ້ເຮ ແລ້ວກໍມຸງຫຍ້າ ໃຜທີ່ ອັນນ່າ ບໍ່ມີກໍໄດ້ ມຸງຫຍ້າທຸກຄົນ ນີ້. ມຸງໃໝ່ໆເລີຍເດ້ ເປັນຫຍ້າຄາເດ້. ນີ້ ອັນນີ້ແມ່ນຫຍ້າຄາ ສາມາດເອົາມາມຸງເຮັດຫຼັງຄາເຮືອນ ຫຼັງຄາຖຽງໄດ້ທຸກຄົນ. ສະໄໝແຕ່ກີ້ເຂົາກະ ບ່າວດວງກະເຄີຍໃຊ້ ເຄີຍເຫັນພໍ່ເຮັດມຸງຢູ່ນະທຸກຄົນນະ. ອັນນີ້ໜ້າຈະເປັນເຮືອນຄົວ ຫຼືວ່າເຮືອນໄຟນະ ກຳລັງມຸງຢູ່. ແຕ່ວ່າກະເບິ່ງເນາະ ສັງເກດເບິ່ງໄມ້ເຂົາເຈົ້ານີ້ຢ່າງດີ ແຕ່ວ່າຍັງຂາດແຕ່ຕົວມຸງ ໜ້າຈະບໍ່ມີເງິນຄຳຊື້ ກໍວ່າກັນໄປນະທຸກຄົນນະ. ກໍເລີຍໄດ້ໃຊ້ຫຍ້າຄາມຸງເອົາ. ນີ້ ເຮືອນເຂົາເຈົ້ານະທຸກຄົນນະ. ນີ້ ອັນນີ້ແມ່ນໄດ້ແປ້ນໄດ້ເຜີລຽບຮ້ອຍ. ໂອ້ ນີ້ ມີຜູ້ເຖົ້າຢູ່ໄດ໋ທຸກຄົນເດ້. ອ້າຍເບິ່ງແຕ່ກ່ອນນະ ອ້າຍກັບເມຍເສຍ ແລ້ວກໍໄປຕໍ່ເລີຍ ໄປເອົາເມຍຢູ່ວັງຫີນນີ້ ກໍໄປໄທຕໍ່ເລີຍ ໄປສະໝວຍເລີຍ. ຍັງແຕ່ຂ້ອຍຜູ້ດຽວນັ້ນແຫຼະລ້ຽງ. ໂອ້ ດີ ດີ ຢູ່ຜູ້ດຽວ. ບໍ່ ແຕ່ກ່ອນ ວ່າແຕ່ກ່ອນລາວຢູ່ຜູ້ດຽວ. ແຕ່ກ່ອນລາວຢູ່ຜູ້ດຽວ. ອ້າຍແຍງ ມາລ້ຽງພໍ່ເຈົ້ານະ. ໂດຍ ແມ່ນແຫຼະ. ໂອ້ຍ ດີແຫຼະ ຄົນທີ່ມີພະຄຸນເພິ່ນຊິປະເນາະ ຜູ້ເຖົ້າ. ບັດນີ້ລາວມາລ້ຽງພໍ່ເນາະ. ບັດນີ້ລະຂ້ອຍນັ້ນແຫຼະລ້ຽງ ເຮັດໄດ້ຊະເນາະ ຄຸນເພິ່ນແມ່ນບໍ່? ແມ່ນແຫຼະ ຢູ່ນຳເພິ່ນແຫຼະ ຢູ່ນຳເພິ່ນ ເຮັດໄດ້. ແມ່ນແຫຼະ. ບໍ່ເຫັນຮຸ່ງເລີຍ ກິນເຂົ້າກໍໄດ້ຍໍໃຫ້ເລີຍ. ບໍ່ເຫັນຮຸ່ງແລ້ວ ບໍ່ເຫັນຮຸ່ງນະ. ຈັກປີແລ້ວ? ຢູ່ ຢ້ານ 90 ພຸ້ນແລ້ວເດ້. 90 ພຸ້ນ. 90 ປີ ໂອ້ ແຂງແຮງ. ບໍ່ມີໃຜເລີຍທຽບລາວດອນນີ້ນະ. ດອນໃນບ້ານນີ້ ປ່າເຮົາກໍຢ້ານບໍ່ມີໃຜ ຢ້ານລາວຢູ່. ບໍ່ແມ່ນວ່າອາຍຸ ມີສຸຂະພາບແຂງແຮງຕໍ່ໄປພໍ່ເຖົ້າເອີຍ. ຄັນຜູ້ສາວນ້ອຍມານີ້ ໂທດ ຕຶກຕັກຢູ່ນີ້ເນາະ. ໂອ້ຍ ວ່າຢອກ ຂໍສຸຂະພາບແຂງແຮງພໍ່ເຖົ້າເອີຍ. ຄັນອັນນັ້ນຂຶ້ນຢູ່ ໂອ້ຍ ຍັງແຂງແຮງຢູ່ເນາະ. ແຕ່ພໍ່ຍັງຄືຜູ້ໄທຈ່ອຍໆເນາະ. ພໍ່ ອັນນີ້ນະ ພໍ່ນາຢູ່ວ່າຢູ່ພີ້ນີ້ແຫຼະ ໄປຂວາງເຫັນແມ່ກໍເລີຍເອົາແມ່ຂ້ອຍ. ແມ່ກໍເລີຍຄິດວ່າແມ່ຂ້ອຍຖາມ ຢູ່ເສີຍ ຢູ່ປາກເຊວ່າ ແມ່ເອົາ ແມ່ກໍເລີຍຂ້ອຍໄປມາ ໄປມາຢູ່ບ້ານພີ້ນີ້ນະ. ແມ່ລາວເພິ່ນເປັນແມ່ໝ້າຍ. ພໍ່ຕາຍແຕ່ຍັງນ້ອຍ ແຕ່ເຊັດຕົວຕານ ລາວກໍບໍ່ເຫັນເລີຍ ພໍ່ນີ້ຈັກແນວໃດ. ຍາເຮັດນາປີໜຶ່ງ ປີສອງ ເພິ່ນບໍ່ເຮັດ ຊີ້ນາທຳເປັນທົ່ງນີ້ນັ້ນນະ. ຄັນບໍ່ໂທກໍບໍ່ໄດ້ເມຍຜູ້ໄທລະເນາະ. ສະແດງວ່າເຊື້ອສາຍນີ້ແມ່ນຄົນຜູ້ໄທເຮົາເນາະ. ແມ່ນແຫຼະ ຄົນຜູ້ໄທເຮົາໝົດ. ເຊື້ອສາຍນີ້ຄົນວິລະພຸ້ນເນາະ. ແມ່ນແຫຼະ ແມ່ນແຫຼະ ຄົນວິລະ ມາເອົາພຸ້ນແຫຼະ ມາເອົາເມຍຢູ່ພີ້. ບໍ່ແລ້ວມາເອົາຜົວຢູ່ພີ້ແລ້ວເນາະ. ມາເອົາຜົວ ມາເອົາເມຍ ເອົາເມຍ ມາສູ່ເມຍ ສູ່ເມຍ ມາສູ່ເມຍ. ພໍ່ເອົາເມຍມາ ພໍ່ຍັງນ້ອຍໆ. ພໍ່ນຳມາສູ່ເມຍພີ້. ຂ້ອຍກໍບໍ່ໄດ້ເກີດຢູ່ນີ້ເດ້ ພຸ້ນນາບອນ ຮູ້ຈັກບໍ່ນາບອນ? ນາບອນ ນາບອນນາຍົມແມ່ເດ້ແຕ່ກ່ອນ. ບ້ານເກົ່າພຸ້ນເນາະ. ແມ່ນແຫຼະ ເປັນບ້ານແກ້ວວິໄລ ບ້ານ ແມ່ນແຫຼະ ແມ່ນແຫຼະ. ຂ້ອຍກໍໄດ້ເຂົ້າໂຮງຮຽນໄດ້ 2 ປີຢູ່ພຸ້ນ ຈຶ່ງໄດ້ມາພີ້. ແຕ່ພໍ່ຍັງເວົ້າຜູ້ໄທຈ່ອຍໆ ຄືແຕ່ເຮົາເລີຍເນາະ. ຮະ ຂອບໃຈຫຼາຍໆ ຂອບໃຈ ຂອບໃຈ. ບ້ານນີ້ ຂອບໃຈ ຂອບໃຈ ມີຫຼາຍຫຼັງຄາ. ຜູ້ເລົ້າເຂົ້າຫັ້ນນະ ຕັ້ງກໍຄືດຽວເລີຍ ຫຼືວ່າໜ້າຈະເປັນພີ່ນ້ອງດຽວນະທຸກຄົນ. ສອງເລົ້າເນີ້ຍ ເລົ້ານັ້ນກັບເລົ້ານີ້ ງົວຄວາຍກໍລ້ຽງຢູ່ໜ້າເຮືອນເລີຍນະທຸກຄົນນະ. ມາບ້ານນີ້ນະ ເຂົາເຈົ້າກໍມັກເຮັດຮົ້ວຢູ່ໃດ໋ທຸກຄົນເອີຍ ເພາະວ່າມັນມີຊົນເຜົ່າຜູ້ໄທມາປະປົນຢູ່. ແລ້ວກະບວກກັບເຂົາຢູ່ໃກ້ກັບບ້ານຜູ້ໄທແດ່ ກໍເລີຍໃຊ້ການຊີວິດ ດຳລົງຊີວິດແບບຄົນຜູ້ໄທເຮົານະທຸກຄົນນະ. ນີ້ເບິ່ງເຮືອນເນາະ ອັນນີ້ກໍອ້ອມຮົ້ວດ້ວຍຕົ້ນໄມ້ ຕົ້ນໄມ້ບູຮານ ຕົ້ນໄມ້ເຫຍົາ ຕົ້ນໄມ້ຜະລຶກກໍວ່າກັນໄປ ທີ່ສາມາດປູກງ່າຍໆນະທຸກຄົນ. ມັກນິຍົມເຮັດຮົ້ວແບບຕົ້ນມະເຫຍົາ ແລ້ວກໍຕົ້ນກະບອງເພັດເດ້ທຸກຄົນເດ້. ເບິ່ງ ສັງເກດເບິ່ງເນາະ ນີ້ ມັນສາມາດເຮັດແລ້ວມັນສາມາດເປັນເຂດເປັນແດນ ແລ້ວກໍປັກຫຼັກຢູ່ບ່ອນນີ້ເລີຍໄດ໋. ມັນມີສາມາດຍ້າຍໄດ້ ຕົ້ນອັນນີ້ຕັດລົງໄປມັນກໍຄືນຂຶ້ນມາອີກ. ຖືວ່າເປັນເຂດເປັນແດນ ເປັນຫຼັກເຂດແດນໃນສະໄໝແຕ່ກີ້ຫັ້ນນະທຸກຄົນ. ເຮືອນຝາໄມ້ເຮ້ນີ້ ແຕ່ວ່າມຸງໂດຍສັງກະສີເດ້ ເພາະວ່າມັນມຸງໂດຍຫຍ້າມັນກະອັນນັ້ນໄວນະທຸກຄົນນະ. ໄມ່ຮູ້ວ່າໄດ້ຄົນຢູ່ຫຼືບໍ່ນີ້ນະ ມິດສະໝ້ອຍຢູ່ ສົງໄສໄປໄຮ່ໄປນາໝົດແລ້ວ ງຽບມິດຈີ່ຫຼີ່ຢູ່. ນີ້ມາທາງນີ້ກໍເປັນຟາມປະສົມປະສານນະທຸກຄົນນະ ເປັນເຮືອນປະສົມປະສານ ທັງນະຟາມໄມ້ເຮແດ່ ແລ້ວກໍທັງໄມ້ແດ່ນະ. ອັນນີ້ໜ້າຈະເປັນຊານ ຊານທີ່ວ່າເອົາໄວ້ລ້າງຖ້ວຍລ້າງໂບ່ງນະທຸກຄົນນະ. ຊຸມື້ນີ້ຫາເບິ່ງຍາກໄດ໋ ເຮືອນແບບນີ້ນະທຸກຄົນ. ມັນກໍຈະເປັນແບບຊົງສອງຫຼັງນະທຸກຄົນ. ຊົງຫຼັງອັນນັ້ນໜ້າຈະເປັນບ່ອນນອນ ບ່ອນຢູ່ບ່ອນນອນ ແລ້ວກະທາງນີ້ກໍຈະເປັນເຮືອນໄຟ ແລ້ວກະຊານນະ. ເຮົາມາສະດຸດຕານະ ຕົ້ນໄມ້ ຈັກຕົ້ນໄມ້ເພີ້ນນະທຸກຄົນ. ປ້າ ກະຕຸດມັນຄັກເພິ່ງ ມັນເປັນກະຕຸດງາມຄັກເພິ່ງນະທຸກຄົນນະ. ສະແດງວ່າຕົ້ນໄມ້ນີ້ມັນຢູ່ໄດ້ຫຼາຍຟ້າຫຼາຍປີນະ ມັນລົ້ມລົງໄປ ລົ້ມລົງໄປແລ້ວກໍລຸກຂຶ້ນມາອີກນະທຸກຄົນ. ນີ້ກະຕຸດມັນງາມໄດ໋ທຸກຄົນ. ງາມເດ້. ສຳລັບເພິ່ນນະຈະໄດ້ເອົາໄປເອນີ້ ໂອ້ ງາມໄດ໋ ສາມາດມາເບິ່ງໄດ້ນະ. ນີ້ໄມ້ ເປັນໄມ້ເກົ່າແກ່ນະທຸກຄົນ ມັນລົ້ມລົງໄປແລ້ວກໍມັນລຸກຂຶ້ນອີກ ມັນລົ້ມລົງໄປແລ້ວນະ. ໜ້າຈະເປັນລົມເປັນພະເລີພັດລົງ ລົ້ມລົງແລ້ວກໍລຸກຂຶ້ນໄປອີກນະທຸກຄົນ. ເຂົາເອີ້ນວ່າຕົ້ນໄມ້ລົ້ມລຸກ. ດອກ ຕົ້ນໄມ້ມັນນະ ງາມ ດອກກາຝາກ ໂອ້ ງາມໄດ໋ທຸກຄົນນີ້ ຕິດຢູ່ຕາມຕົ້ນໄມ້ເລີຍ. ມັນມີອັນນ່າ ດອກເຜິ້ງນຳບໍ? ນີ້ ນີ້ ໂອ້ ຖືວ່າງາມເດ້ທຸກຄົນ. ໄປສຸດເລີຍ ໂຕນີ້ມັນຕາຍເດ້ ມັນຕາຍກໍເລີຍ ຕົ້ນກາຝາກນີ້ກໍມາອັນນ່າ ປົງຢູ່ນີ້ ແລ້ວກໍມີຕົ້ນໂພຊ້ຳ. ຖ້າປະໄວ້ຫຼາຍປີນີ້ ຕົ້ນໂພນີ້ກ່ອນຮຸບມາເລີຍ. ໂອ້ ໄດ້ຕົ້ນໂພນຳນະທຸກຄົນນະ. ແມ່ນ ຢາກໄປດິນເນາະ ໄປດິນ. ຫາເລາະດິນເນາະ. ໄປດິນເລີຍ. ໂດຍ. ເອົາ ພຸ້ນ ເຮືອນຢູ່ທາງເລີຍ ເຮືອນຢູ່ພຸ້ນບໍ່? ໂອ້ຍ ຜູ້ສາວບໍ່? ດຽວນີ້ເຂົາເລີ່ມລ້ຽງງົວແລ້ວໄດ໋ທຸກຄົນເອີຍ ລ້ຽງຕາມເດີ່ນເພີເດີ່ນມັນນະ. ນີ້ ເພາະວ່າຊ່ວງນີ້ເປັນຊ່ວງລະດູອັນນ່າ ເຮັດນາປີແລ້ວໄດ໋ ເລີ່ມລົງສູ່ນາປີແລ້ວ. ງົວຄວາຍກໍຕ້ອງໄດ້ຜູກໄດ້ມັດຢູ່ຕາມເດີ່ນເພີເດີ່ນມັນ ທຸກຄົນເອີຍ. ນີ້ ນີ້ ອັນນີ້ກໍເປັນເລົ້າເຂົ້າເຂົາ ເລົ້າເຂົ້າບັກໃຫຍ່. ນີ້ ແຕ່ເກົ່ານີ້ມັນໄດ້ນຳຊ້າງອັນນີ້ໄດ໋ ນຳຊ້າງສູບ ແຕ່ວ່າດຽວນີ້ເຂົາຢ່າໃຊ້ແລ້ວ ເພາະວ່າມັນໄດ້ໄຟຟ້າແລ້ວ ເຂົາກໍໃຊ້ນ້ຳຖັງ ນ້ຳໄຟຟ້າ ມັນສະດວກສະບາຍກວ່າ. ນີ້ ອັນນີ້ແຕ່ເກົ່າເຂົາໜ້າຈະໃຊ້ຢູ່ ດຽວນີ້ເຂົາຢ່າໃຊ້ແລ້ວນະທຸກຄົນນະ. ເດີ່ນບ້ານເຂົາສະອາດຫູສະອາດຕາ ແປນແປນທຸກຄົນ. ນີ້ເປັນຟືນ ຟືນເຂົາກອງໄວ້ໃຊ້ຍາມຝົນ. ຍາມຝົນນີ້ເຂົາສາມາດອັນນ່າ ເອົາໄປດັງໄດ້ ມັນຝົນຕົກກະມາເອົານີ້ເຄີໆເລີຍນະທຸກຄົນ. ເອົາເຂົ້າເຂົາທຸກຄົນ. ປາໂຕ ອັນນີ້ກໍເຮືອນໂຄນີ້ ເຮັດໃໝ່ໆໂລດໄດ໋ນີ້. ຝາເຂົາຍັງນິຍົມໃຊ້ຝາໄມ້ເຮຢູ່ ໄມ້ເຮໄມ້ຊອດນະທຸກຄົນ. ເຂົາຍັງນິຍົມໃຊ້ແຖວບ້ານນີ້. ເລົ້າເຂົ້ານີ້ແມ່ນຍັງມຸງແປ້ນ ເປັນໄມ້ຊົງແບບດັ້ງເດີມນະທຸກຄົນ. ເສົາເຮັດໂດຍນະ ຫຼັກໄມ້ແກ່ນ ຫຼືວ່າດັກໄມ້ແດງ. ອັນນີ້ໜ້າຈະເປັນເຮືອນບໍ່ ຫຼືວ່າແນວໃດ ຫຼືວ່າຮ້ານ ຊົງແບບຈະຄືຮ້ານທຸກຄົນເດ້. ໂຕ ນີ້ເນາະ ນີ້ ໜ້າຈະມີໄດ້ຄົນຢູ່ນີ້ນະ. ເອົາ ວັນນີ້ເຫັນສາວອາບນ້ຳ ດີເນາະ. ປ້າໄດ້ເຮັດເຜລີຢູ່ນີ້ ນັ່ງລົມກັນ ນັ່ງແອດດຽວເນາະ. ເອົາ ບໍ່ໄດ້ໄປໄຮ່ໄປນາບໍ່? ມາແຕ່ໄຮ່ແຕ່ນາແຕ່ສວນແຫຼະ. ມາແລ້ວເນາະ ມາແລ້ວ 4-5 ໂມງມາ. ມາແລ້ວກໍນັ່ງແອດດຽວເນາະ. ເຮັດນາບໍ່ແຖວນີ້? ເຮັດນາ ເຮັດນາເນາະ. ອາຊີບຕົ້ນຕໍລະແມ່ນນາ. ລ້ຽງສັດເປັນສຳຮອງ. ລ້ຽງງົວລ້ຽງຄວາຍນັ້ນແຫຼະເນາະ ພໍໄດ້ຄ້າໄດ້ຂາຍນຳໝູ່ເນາະ. ອາຊີບແຫຼະແມ່ນລ້ຽງ ອັນນັ້ນເຮັດນາແຫຼະ ອາຊີບຕົ້ນຕໍ ປະຊາຊົນບ້ານນີ້. ແລ້ວກໍປູກເປັນຕົ້ນນຳເນາະ. ດຳແລ້ວບໍ່ນາດຽວນີ້? ດຳຍັງແລ້ງຢູ່ດຽວນີ້ ມັນແລ້ງເນາະ ຝົນກໍມີຕົກ. ໂອ້ຍ ຝົນກໍໄດ້ເນາະ ດຳໄດ້ບໍ່? ມີວັດຢູ່ຊິເລີ ຊິເລີກໍຝົນມີຕົກ. ບໍ່ ແຖວເຕີເຂົາດຳແລ້ວໃດ໋. ແຖວເຕີເຂົາດຳແລ້ວເນາະ. ດຳແລ້ວ ແຖວຄຳແກ້ວກໍໂທເຊົ້າ. ເອົາ ຂອບໃຈເດີ ຂອບໃຈ. ຈ້າ ຈ້າ. ເອົາ ເບິ່ງເນາະ ເຂົາແຖວນີ້ເຂົາຍັງໃຊ້ຝາໄມ້ເຮຢູ່ເດ້ທຸກຄົນເດ້ ແຕ່ວ່າອັນມຸງແມ່ນໃຊ້ສັງກະສີ. ເສົາກໍເປັນເສົາທີ່ວ່າທະແຕ່ເກົ່າຫັ້ນໃດ໋ນີ້ນະ ເສົາທະເອົາແຕ່ເກົ່າຫັ້ນໃດ໋ນີ້. ນີ້ໆ ເບິ່ງ ໜ້າຈະເປັນຂວານພຸ້ນແຫຼະທະນີ້ນະ. ຖ້າເປັນຈັກເລີຍນີ້ມັນມີແນວນີ້ນະທຸກຄົນ. ນີ້ ສັງເກດເບິ່ງຈາກເສົາ ມັນຈະຕ່າງໂລດ. ນີ້ກໍຈະເປັນເຮືອນອີກຫຼັງໜຶ່ງ ເປັນເຮືອນໂຄ້ເດ້ທຸກຄົນ. ກໍພໍໄດ້ດຳລົງຊີວິດໄປ ພໍໄດ້ຢູ່ນະທຸກຄົນນະ. ການຍາມແລ້ງນະທຸກຄົນ ງົວຄວາຍນີ້ເລີ່ມມາເຄາະມາແລ້ງແລ້ວເດ້. ພຸ້ນ ງົວຄວາຍເຂົາເນາະ ພຸ້ນ. ອັນນີ້ໜ້າຈະເປັນເຈົ້າໜຶ່ງອີກຕ່າງຫາກໄດ໋ ເພາະວ່າຍາມນີ້ເຂົາແບ່ງເຈົ້າແລ້ວໄດ໋ທຸກຄົນເດ້ ງົວຄວາຍເຂົານີ້. ເຮືອນນີ້ນະ ແຕ່ເກົ່ານີ້ໜ້າຈະເປັນມຸງແປ້ນໄດ໋ທຸກຄົນ. ສັງເກດເບິ່ງຈາກເຮືອນໄຟເນາະ ເຮືອນໄຟ ແລ້ວກະອ້ອມໂດຍຝາໄມ້ເຮນະ. ອັນນີ້ໜ້າຈະຫັງກະມຸງ ແລະ ຫຼັງກະເບື້ອງນີ້. ສະບາຍດີພໍ່ເຖົ້າ. ສະບາຍ. ເຮັດເລີຢູ່ນີ້ ນອນຢູ່ ນັ່ງນອນຢູ່ເນາະ. ລູກຫຼານໄປໄຮ່ໄປນາ ກໍພໍ່ເຖົ້າກໍຢູ່ເຮືອນເນາະ. ແຖວນີ້ກໍເຂົາເຮັດນາເນາະ. ເຮືອນຊົງດັ້ງເດີມແລ້ວນີ້. ເຮືອນຫຼັງນີ້ບໍ່? ໂອ້ ໄມ້ແປລີມນີ້. ໂອ້ ເນາະ ທະດ້ວຍຂວານແຕ່ເກົ່າແລ້ວນີ້. ເນາະ ເສົາມັນນະ ເຫັນບໍ່? ສັງເກດເບິ່ງເສົາເນາະ ມຸງແປ້ນເນາະ ເຮືອນຄົວເນາະ. ມຸງແປ້ນຢູ່ພໍ່ເຖົ້າເອີຍ. ຍັງມຸງແປ້ນຢູ່ເນາະ. ເອົາ ແຖວນີ້ເຂົາຜຸແລ້ວບໍ່ ງົວຄວາຍແຖວນີ້ບໍ່? ບັດຕອນແລງນະ ຜຸແລ້ວຕອນນີ້. ສັງເກດເບິ່ງເນາະທຸກຄົນ ນີ້ຝາມັນນີ້ ຝາມັນ ລາວຈະເຮັດສັ້ນໆໆ ແນວນີ້ ແບບເປັນຊົງເຮືອນບູຮານແຕ່ເກົ່ານະທຸກຄົນ. ລາວກໍຢູ່ຄົນດຽວມື້ນີ້ກໍ ລາວກໍຢູ່ຄົນດຽວ ຢູ່ເຮືອນຄົນດຽວທຸກຄົນເອີຍ. ແຕ່ວ່າລາວກະ ໄມ້ແປ້ນມັນໜ້າຈະເດາະ ລາວກໍເລີຍມ້າງ ແລ້ວກໍມຸງກະເບື້ອງ ບັດນີ້ກໍໄດ້ ເພື່ອຄວາມທົນທານແດ່ຄົນເອີຍ. ໝູນີ້ ເຂົາປ່ອຍຕາມທຳມະຊາດເລີຍເດ້ທຸກຄົນເອີຍ. ໝູສັດລ້ຽງປະຈຳເຮືອນໃຜເຮືອນມັນ ຕ້ອງມີໝູ ແລ້ວກໍງົວຄວາຍ. ຖ້າໃຜມີງົວມີຄວາຍກໍໄດ້ ແລ້ວກໍຫຼັກໆກໍແມ່ນໝູ. ໝູນີ້ກໍ ໂອ້ ຖືວ່າຖ້າມັນໄດ້ລູກນີ້ກໍ ໂອ້ ຂາຍລູກມັນເປັນລາຄາເຕີບໄດ໋ທຸກຄົນເອີຍ. ໂຕໜຶ່ງເປັນພັນພຸ້ນນະ ນ້ອຍໆໜຶ່ງກະທຸກຄົນ. ບັນຍາກາດຍາມແລງຢູ່ທີ່ບ້ານຊຸບເຊທຸກຄົນເອີຍ ກະຈະປະມານນີ້. ຊ່ວງນີ້ກະເຂົາເຈົ້າມັກອອກໄຮ່ອອກນາໄດ໋ທຸກຄົນເອີຍ ມັກໄປເຮັດນຳຕະກ້າຕະບຸງ ຫຼືວ່າເຮັດນຳໄຮ່ນຳນານັ້ນແຫຼະທຸກຄົນ ຫຼືວ່າລ້ຽງງົວລ້ຽງຄວາຍຢູ່ໄຮ່ຢູ່ນາພຸ້ນລະ. ໝູ່ບ້ານນີ້ແມ່ນຢູ່ທີ່ເມືອງອາດສະພອນນະທຸກຄົນ ຫຼືວ່າບ້ານຊຸບເຊ ຢູ່ໃກ້ໆຕິດກັບຊາຍແດນບ້ານປ່າຜັກເນົາ ກັບເມືອງວິລະບູລີນະທຸກຄົນນະ. ໝູ່ບ້ານນີ້ແມ່ນໄດ້ໄຟຟ້າໃຊ້ສະດວກສະບາຍ ແລ້ວກະສັນຍານອິນເຕີເນັດໜ້າຈະມີນະທຸກຄົນ ສັນຍານອິນເຕີເນັດ ສຳລັບການໃຊ້ໂຊຊຽວ ເລີຍກໍວ່າກັນໄປນະທຸກຄົນ. ສ່ວນຫຼາຍເຮົາມານີ້ຈະມີເຫັນຄົນຫຼາຍປານເລີຍນະ ປະມານຍາມແລງໆ ປະມານ 5-6 ໂມງ ຄົນໜ້າຈະມາຫຼາຍທຸກຄົນ. ບາງເຮືອນກໍເຂົາເຈົ້າງະຄັນໄດ ບາງເຮືອນກໍອັດປະຕູໄວ້. ນີ້ ເຮືອນຫຼັງນີ້ກໍແມ່ນຍັງແອ້ມໂດຍຝາໄມ້ເຮ ຫຼືວ່າຝາໄມ້ສອດ ໄມ້ບຸງ ໄມ້ພຸງ ໄມ້ພາງນະທຸກຄົນ. ນີ້ ຫຼັງນັ້ນກໍຄືດຽວ ແຕ່ວ່າມຸງໂດຍສັງກະສີ ມຸງໂດຍສັງກະສີໄດ໋ ເພາະວ່າເປັນເຮືອນປະສົມປະສານ ແຕ່ວ່າຊົງມັນແມ່ນຢູ່ດັ້ງເດີມຢູ່ໄດ໋ທຸກຄົນ. ໂອ້ຍ ນີ້ເນາະ ມະພ້າວບໍ່? ພາສາບ້ານເຈົ້າເອີ້ນວ່າແນວໃດວະ? ມະພ້າວຄືກັນ ມະພ້າວຄືດຽວເນາະ. ເອົາຊິເດີ ມະພ້າວນີ້ຄືເອົານ້ອຍແທ້. ເອົາ ໄວລຸ້ນນີ້ ກຳລັງຕົ້ມໄປເລີຍນີ້ ແກງສານ. ວ້າ ໂຕເນາະ ອາຫານແລງຄັກເພິງເນາະ ແກງສານກັບຍອດຜັກໂຄດແຄນທຸກຄົນ. ໂຕເນາະ ຄັກເພິງເນາະທຸກຄົນເນາະ. ເຂົ້າເປັນເຂົ້າກາຍເນາະ ເກືອໄກ່ບໍ່ນີ້? ກຳລັງເກືອໄກ່ເນາະ. ເກືອເປັດເກືອໄກ່ ກໍຕ້ອງຜັດແລ້ວ ເອົາຖ້ວຍ. ມັນຈະມີໜັກແດ່. ໃຫ້ກະດົງຟັນ ມັນຜັດໜ້ອຍໜຶ່ງ ມັນມີໄດ້ ຕ້ອງຜັດຫຼາຍ. ເດີ. ຜັດເທື່ອລະໜ້ອຍເນາະ ນີ້ຊາວບ້ານກໍຍັງມີການ ກຳລັງເກືອໄກ່ນະທຸກຄົນນະ. ເອົາ ມີຫຍັງຮ້ານຄ້າພ້ອມບໍ່ນີ້? ໂອ້ ໄດ້ຮ້ານຄ້າພ້ອມຢູ່ນີ້ນະ ຄ້າຊົນນະບົດ. ໂອ້ ເນາະ ຢູ່ຕິດເທີນເລີຍເນາະ ຮ້ານຄ້າກະ ວ້າ ທຸກຄົນ ພຸ້ນນະທຸກຄົນ ເຄື່ອງມີຄົບໝົດນະ ຂາຍຄົບໝົດເລີຍທຸກຄົນເອີຍ ເຄື່ອງໃຊ້ຄົວເຮືອນ ແລ້ວກະເຄື່ອງຂະໜົມຂະເໜັມເລີ ໄດ້ຄົບໝົດເນາະ ຂະໜົມກໍໄດ້ເນາະ ຮ້ານເຈົ້າ ໂອ້ ເອົາ ອັນນີ້ແມ່ນອັນນະ ເຂົ້າປີ້ນ ເຂົ້າເກືອໄກ່ນະທຸກຄົນ ກຳລັງເກືອເປັດເກືອໄກ່ຢູ່ ພ້າວທຸກຄົນ ຕົ້ນບັກໃຫຍ່ພຸ້ນ ປາໂຕ ສະແດງໃຫ້ເຫັນວ່າ ຄັນໄດ້ກົກມະພ້າວຕົ້ນໃຫຍ່ນະ ສະແດງວ່າບ້ານນີ້ເປັນບ້ານເກົ່າແກ່ໄດ໋ທຸກຄົນເອີຍ ອໍ ໂຕ ຕົ້ນພ້າວ ຕົ້ນໂມງ ຢູ່ເຄືອໆດຽວເລີຍ ສະແດງວ່າແຕ່ເກົ່ານີ້ມັນໄດ້ອັນນາ ເຮືອນຄົນຢູ່ນີ້ທຸກຄົນ ເຮືອນເກົ່າແກ່ ນີ້ ອັນນີ້ກໍຈະເປັນເຮືອນເຂົານະທຸກຄົນ. ເຮືອນນີ້ ເຮືອນຝາໄມ້ເຮ ຖືວ່າໜ້າຈະເຮັດໄດ້ຫຼາຍປີແລ້ວ ແລ້ວກະທາງເທິງນີ້ ແຕ່ເກົ່ານີ້ຢ້ານມຸງອັນນາແປ້ນ ແຕ່ວ່າດຽວນີ້ແມ່ນເຂົາມຸງອັນນາຊີແພັກ ເປັນຊີແພັກເລີຍທຸກຄົນ ທາງຫຼັງເປັນຊີແພັກ ເຂົາມຸງໄດ້ຫຼາຍປີແລ້ວ ເຈົ້າຂອງເຮືອນຈັກໃບຊິເລີ ມີເຫັນນະທຸກຄົນນະ ເຈົ້າຂອງເຮືອນໜ້າຈະໄປໄຮ່ໄປນາແລ້ວທຸກຄົນເອີຍ. ນີ້ ອັນນີ້ແມ່ນເປັນໝູ່ບ້ານຢູ່ທີ່ບ້ານຊຸບເຊ ເມືອງອາດສະພອນ ແຂວງສະຫວັນນະເຂດນະທຸກຄົນ.